ກ່ອນອື່ນກໍຢາກໃຫ້ທາງນ້ອງແນະນຳໂຕແດ່ເນາະນ້ອງຫຼ້າ. ຊື່ແອມมี่ ອາຍຸ 18 ປີ. ມີແລ້ວບໍ່ຄົນແບບຂອງໃຈອີ່ຫຍັງແບບນີ້ຫັ້ນນະ? ກະມີຢູ່. ຄຸຍກັບເພິ່ນນີ້ນະດົນເດ້? ບໍ່. ຫາກະຄຸຍ. ໄດ້ຈັກທິດນ້ອງຫຼ້າ? 2 ທິດ. 2 ທິດເນາະ. ເພິ່ນເປັນຄົນທາງໃດ? ຄົນໄທ. ຄົນຝັ່ງໄທ. ອາຍຸເພິ່ນເດນ້ອງຫຼ້າ? ອາຍຸເພິ່ນນີ້ລຸ້ນໃດ? 50. 50. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ FC ຂອງບ່າວສີລາດໝົດສູ່ຄູ່ສູ່ຄົນ ຊິເປັນ FC ຢູ່ພາຍໃນປະເທດລາວ ປະເທດໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍມາພົບມາພໍ້ກັບບ່າວສີລາດຄືເກົ່າທຸກຄົນເນາະ. ແຕ່ວ່າມື້ນີ້ບ່າວສີລາດກໍໄດ້ອອກມາຂ້າງນອກທຸກຄົນເນາະ ກໍອອກມານີ້ກໍຖືວ່າໄກພໍສົມຄວນມື້ນີ້ເນາະທຸກຄົນເນາະ. ມາບ້ານຂອງສາວໂສດ ຫຼືວ່າທາງສາວເອມมี่ເພິ່ນທຸກຄົນເນາະ. ຫຼາຍໆຄົນກໍຄືຊິຮູ້ຈັກທາງເພິ່ນແລ້ວແຫຼະ ແຕ່ວ່າມາໃນມື້ນີ້ກໍມີ ຈັ່ງໃດ ມີຂອງຂວັນຈາກໜຸ່ມຝັ່ງໄທເນາະ ເພິ່ນຝາກມາໃຫ້ທາງນ້ອງເອມมี่ ແລ້ວກໍໃຫ້ທາງທີມງານຂອງບ່າວສີລາດນີ້ເນາະ ເປັນສື່ໃຫ້ເພິ່ນ ເປັນຕົວແທນໃຫ້ເພິ່ນເນາະ ເພາະວ່າເພິ່ນຢູ່ໄທ ເພິ່ນມາບໍ່ໄດ້ ກໍເລີຍໃຫ້ທາງເຮົານີ້ເປັນສະພານໃຫ້ຫັ້ນແຫຼະທຸກຄົນເນາະ. ແລ້ວກໍຊິມາຖາມເລື່ອງຫົວໃຈເພິ່ນຄືກັນທຸກຄົນວ່າ ຫຼັງຈາກທີ່ເພິ່ນເປີດໃຈມານີ້ກໍຖືວ່າດົນພໍສົມຄວນເນາະ ແຕ່ບໍ່ຮູ້ວ່າປັດຈຸບັນນີ້ເພິ່ນມີຄົນຄອງໃຈແລ້ວຫຼືຍັງ ຫຼືວ່າມີຄົນແບບຖືກອົກຖືກໃຈແລ້ວບໍ່ທຸກຄົນເນາະ. ເຮົາກໍຊິມາຖາມໃຫ້ FC ເພື່ອ FC ແບບວ່າຢາກໄດ້ທາງຂໍ້ມູນແບບທາງຕິດຕໍ່ສາວໂສດເພິ່ນ ຢາກທຳຄວາມຮູ້ຈັກກັບເພິ່ນຄົນນີ້ເນາະ. ໄປ ນີ້ເປັນຈັ່ງໃດ ບໍ່ໃຫ້ເປັນການຊັກຊ້າເສຍເວລາ ດຽວບ່າວສີລາດຈະພາເຂົ້າໄປຫາທາງນ້ອງເອມมี่ພ້ອມໆກັນເລີຍທຸກຄົນເນາະ. ກະໂອເຄເນາະທຸກຄົນເນາະ ເປີດພາບມາມື້ນີ້ກະມາພໍ້ກັບສາວໂສດເນາະ ຜູ້ຈົບຜູ້ງາມເລີຍນະ ສະເໝີຍ. ແມ່ນ. ໂດຍສະບາຍດີເດີນ້ອງ ຫຼ້າ. ສະບາຍດີ. ສະບາຍດີ. ກ່ອນອື່ນກໍຢາກໃຫ້ທາງນ້ອງແນະນຳໂຕແດ່ເນາະນ້ອງຫຼ້າ. ຊື່ແອມมี่ ອາຍຸ 18 ປີ. ນ້ອງແອມ มี่ ເອມมี่ບໍ່ນ້ອງຫຼ້າ? ແອມมี่. ແອນນີ້. ແອມมี่. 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 ໂອ້. ອາຍຸ 18 ປີບໍ່ນ້ອງຫຼ້າ? ແມ່ນ. ອາຍຸ 18 ປີ ຮຽນຈົບແລ້ວບໍ່ນ້ອງຫຼ້າ? ຍັງ. ໂອ້ ໄດ້ອອກແລ້ວ. ໂອ້ ຮຽນບໍ່ຈົບ ໄດ້ອອກ. ມ.4. ນ້ອງຮຽນຮອດໃສນ້ອງຫຼ້າ? ມ.4. ມ.4 ເນາະ. ແມ່ນ. ໂອ້ ສາເຫດທີ່ອອກເປັນແນວໃດ? ອອກໄປຫາເງິນ. ອອກຫາເງິນຫາຄຳ. ແມ່ນ. ແບບຄອບຄົວນ້ອງກໍບໍ່ໄດ້ເຮັດທຸລະກິດອີ່ຫຍັງບໍ່? ບໍ່. ໂດຍ ອາຊີບຫຼັກໆເຮັດຫຍັງນ້ອງຫຼ້າແຕ່ລະມື້ນີ້? ບໍ່ໄດ້ເຮັດຫຍັງ. ພໍ່ແມ່ເດ? ພໍ່ກໍບໍ່ໄດ້ເຮັດຫຍັງ ບໍ່ໄດ້ມີແມ່ ແມ່ເສຍແລ້ວ. ໂອ້ ແມ່ເສຍແລ້ວ. ແມ່ນ. ປັດຈຸບັນນີ້ອາໄສຢູ່ກັບພໍ່ບໍ່? ແມ່ນ. ໂອ້ ນ້ອງນີ້ເປັນລູກຄົນທີເທົ່າໃດນ້ອງຫຼ້າ? ຄົນທີສາມ. ຄົນທີສາມ. ຍັງມີນ້ອງຢູ່ບໍ່? ມີ. ມີນ້ອງຈັກຄົນ? ມີສອງຄົນ. ມີນ້ອງສອງຄົນ. ໂອ້ ກໍຖືວ່າທາງເຈົ້າມີອ້າຍນ້ອງນີ້ຫ້າຄົນພຸ້ນບໍ່? ແມ່ນ. ໂອ້ ກໍເປັນຄອບຄົວໃຫຍ່ເນາະ. ໂດຍ ກໍແບບຍັງຢູ່ນຳກັນເບິດທຸກຄົນບໍ່ທຸກມື້ນີ້? ບໍ່ ເອື້ອຍກໍຢູ່ໄທ. ເພິ່ນຢູ່ໄທເນາະ. ໂດຍ ຄືທາງນ້ອງກໍຄິດແບບຢາກໄປໄທຢູ່ບໍ່ນ້ອງຫຼ້າ? ກໍຢາກໄປ. ຄິດຢູ່ເນາະ. ແມ່ນ. ເປັນແນວໃດແບບຍັງບໍ່ມີໂອກາດໄດ້ໄປບໍ່? ແມ່ນ. ໂດຍ ຄືທາງນ້ອງນີ້ກໍທາງເອື້ອຍກໍເຫັນແຕ່ໃນຄລິບເນາະ. ເປີດຄລິບມານີ້ກໍຮອດແລ້ວບໍ່ເດືອນນ້ອງຫຼ້າ? ຮອດແລ້ວ. ຮອດແລ້ວເນາະ. ມີແລ້ວບໍ່ຄົນແບບຂອງໃຈອີ່ຫຍັງແບບນີ້ຫັ້ນນະ? ກະມີຢູ່. ເປັນແນວໃດແບບອາຍບໍ່ນ້ອງຫຼ້າ ຄືເວົ້າຄ່ອຍແທ້? ກະຄືຄັ້ງແລກເນາະ ທີ່ວ່າທາງເອື້ອຍກໍມາຫາເນາະ. ວ່າແຫຼະທຸກຄົນເອີຍ ຍັງບໍ່ສະໜິດສະໜົມກັນ ແລ້ວກະຍັງເຂີນໆອາຍໆຢູ່ເນາະ. ກະຄືພໍມີຢູ່ບໍ່ຄົນຂອງໃຈນີ້? ກະມີ. ຄືຄຸຍກັບເພິ່ນນີ້ນະດົນເດ້? ບໍ່. ຫາກະຄຸຍ. ໄດ້ຈັກທິດນ້ອງລະ? ສອງທິດ. ສອງທິດເນາະ. ເພິ່ນເປັນຄົນທາງໃດ? ຄົນໄທ. ຄົນຝັ່ງໄທ. ອາຍຸເພິ່ນເດນ້ອງລະ? ອາຍຸເພິ່ນນີ້ລຸ້ນໃດ? 50. 50 ແບບຄືທາງນ້ອງກໍບໍ່ໄດ້ຕິເພິ່ນບໍ່ ແບບອາຍຸຫຼາຍຫັ້ນນະ? ບໍ່. ໂອ້ ນ້ອງນີ້ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ແມ່ນ. ແລ້ວເພິ່ນແບບ ເພິ່ນນີ້ເຄີຍມີຄອບຄົວມາກ່ອນບໍ່ນ້ອງລະ? ບໍ່. ໂອ້ ເພິ່ນກໍບໍ່ເຄີຍມີຄືກັນ. ສົມມຸດວ່າໃນອະນາຄົດນ້ອງນີ້ເນາະ ແບບມີລູກມີຜົວແບບນີ້ນະນ້ອງລະ ໄປສ້າງໄປສານຳເພິ່ນໄດ້ບໍ່? ໄດ້. ກໍຄືໄດ້ຢູ່ເນາະ. ວ່າຢູ່ເຮືອນກໍຫຼາຍຄົນຢູ່ເດ້ນ້ອງລະ. ໂດຍ ໂດຍ. ຄັນຄືແບບທາງ FC ເອື້ອຍແບບເພິ່ນສົນໃຈແບບນີ້ຫັ້ນນະ ແບບເພິ່ນຍັງຊິພໍມີສິດຢູ່ບໍ່ນ້ອງລະ ຫຼືວ່າປິດໂອກາດແລ້ວ? ມີ. ມີຢູ່ເນາະ. ແມ່ນ. ໂອ້ ກໍແບບຢາກທຳຄວາມຮູ້ຈັກ ຫຼືວ່າຢາກໂອ້ຢາກລົມນຳ ກໍຍັງມີສິດຢູ່ເນາະ. ແມ່ນ. ໂດຍ ໂດຍ ທຸກຄົນເລີຍ ໃຜທີ່ວ່າຢາກໂອ້ຢາກລົມກໍຄືທັກທາຍເຂົ້າມາໄດ້ເນາະ. ຄືທາງນ້ອງນີ້ຄິດວ່າອາຍຸນ້ອງນີ້ປະມານຈັກປີຈັ່ງຊິຕັດສິນໃຈແບບມີລູກມີຜົວແບບນີ້ນະ? 25 26. 25 26 ປາດເດີ ອີກຫຼາຍປີເດ້ນີ້. ທາງໜຸ່ມໄທເພິ່ນຊິຖ້າໄດ້ບໍ່ນ້ອງລະ? ອີກຈັກປີ? ອີກ 5-6 ປີບໍ່? ອີກ 8 ປີ ຕອນນີ້ 18 ປີເດ້ເນາະ. ກໍຄືອີກ 25 26 ປີເນາະ. 20 ປີກໍໄດ້. 20 ປີກໍໄດ້. ແລ້ວແຕ່ວ່າຊັ້ນຊະເນາະ. ເອົາງ່າຍໆ ຄືກະໄວ້ປະມານນັ້ນເນາະ. ແມ່ນ. ເຮົາບໍ່ຮູ້ເນາະ ອະນາຄົດເຮົາເນາະ. ເອົາມື້ແລງນີ້ໃຜຊິຮູ້ ແມ່ນບໍ່ລະ? ເວົ້າເຜື່ອໄວ້ຊື່ໆ. ໂດຍ ໂດຍ. ຄືທາງເອື້ອຍມາມື້ນີ້ກໍມີທາງ FC ເນາະ ທາງຝັ່ງໄທ ຫຼືວ່າເພິ່ນກໍເປັນອ້າຍຮັກຂອງເອື້ອຍແຫຼະນ້ອງຫຼ້າເອີຍ. ເພິ່ນກໍຝາກມາຖາມເລື່ອງຄົນຂອງໃຈ ແລ້ວກະເລື່ອງກ່ຽວກັບເຮັດບັດເຮັດເບີ ເພິ່ນວ່າມີຄວາມຄືບໜ້າໄປຮອດໃສແລ້ວ ເພິ່ນວ່ານ້ອງຫຼ້າ ໃນການເຮັດບັດເຈົ້ານີ້. ໄດ້ເຮັດແລ້ວບໍ່ບັດນີ້ນະ? ເຮັດແລ້ວ. ແລ້ວມື້ໃດຊິອອກນ້ອງຫຼ້າ? ຍັງບໍ່ຮູ້. ຍັງບໍ່ຮູ້ເນາະ. ນ້ອງເຮັດແບບທຳມະດາບໍ່ ຫຼືແບບດ່ວນ? ທຳມະດາ. ໂອ້ ທຳມະດາເນາະ. ທຳມະດາກໍປະມານເດືອນພຸ້ນແຫຼະນ້ອງຫຼ້າເນາະ. ເດືອນປາຍພຸ້ນແຫຼະ. ມັນຕ້ອງໃຊ້ເວລາເດ້. ແມ່ນໆ ກໍຄືເຮັດເປັນທີ່ຮຽບຮ້ອຍແລ້ວເນາະ. ຄັນໄດ້ບັດມາແບບນີ້ນ້ອງຫຼ້າ ແບບຄັນເພິ່ນແບບນັດໄປເຈີຢູ່ມຸກອີ່ຫຍັງແບບນີ້ກໍໄປໄດ້ບໍ່? ກໍໄປໄດ້. ໄປໄດ້ເນາະ. ໂອ້ ແຕ່ທຸກມື້ນີ້ກໍຍັງໂອ້ລົມກັບເພິ່ນຢູ່ບໍ່ ຄົນນີ້ນະ? ກໍລົມບາງມື້. ເປັນບາງມື້ເນາະ. ແມ່ນ. ແຕ່ວ່າຄົນຂອງໃຈນີ້ແມ່ນເພິ່ນບໍ່ ຫຼືວ່າບໍ່ແມ່ນ? ຫຼືວ່າຍັງຕອບບໍ່ໄດ້? ຕອບບໍ່ໄດ້. ກໍມີແຕ່ວ່າມື້ໃດວ່າງກໍໂອ້ລົມກັນເນາະ. ແມ່ນ. ແລ້ວເລື່ອງອີ່ຫຍັງກໍແບບວ່າເລື່ອງເຮັດສວນອີ່ຫຍັງແບບນີ້ນ້ອງຫຼ້າ ບ້ານນ້ອງເຮັດສວນຫຍັງຢູ່ບໍ່? ສວນມັນສວນຫຍັງແບບນີ້ຫັ້ນນະ. ແມ່ນ. ໄດ້ໄປເຮັດໄປຫຍັງລະບໍ່? ແມ່ນ ມີແຕ່ພໍ່. ທາງເຖົ້າພໍ່ເພິ່ນເນາະ. ແມ່ນ. ໂອ້ ຄືປູກມັນປູກທຸກປີບໍ່ນ້ອງຫຼ້າ? ບໍ່ ຫາກະປູກ. ຫາກະປູກປີນີ້? ແມ່ນ. ລອງເບິ່ງເນາະ ເຫັນໝູ່ປູກຫຼາຍເດ້ເນາະ. ທາງພໍ່ເພິ່ນບໍ່ໄດ້ມີຄອບຄົວໃໝ່ບໍ່? ບໍ່. ພໍ່ອາຍຸຈັກປີແລ້ວນ້ອງຫຼ້າ? 49. ໂອ້ 49 ປີເນາະ. ຄືທາງເອື້ອຍກໍຍັງບໍ່ໄດ້ຖາມເນາະ ແບບທາງນ້ອງແບບເປີດໃຈໂອ້ລົມອາຍຸນີ້ປະມານຈັກປີຫາຈັກປີນ້ອງຫຼ້າ? ໄດ້ເບິດ. ໄດ້ເບິດບໍ່? ແມ່ນ. ໂອ້ 50 60 ກໍໄດ້ບໍ່? ແມ່ນ. ຖືວ່າອາຍຸເພິ່ນນີ້ບໍ່ຈຳກັດເນາະ. ນິໄສໃຈຄໍເພິ່ນເດຊະນ້ອງຫຼ້າ? ແນວໃດກໍໄດ້. ວ່າຜູ້ຈົບຜູ້ງາມແນວໃດກໍໄດ້ບໍ່? ຕ້ອງມີສະເປັກແຫຼະ. ມີຢູ່ບໍ່ສະເປັກຕາຍໂຕນີ້? ບໍ່ມີ. ທາງນ້ອງເພິ່ນກໍຄືຊິເຂີນອາຍແຮງທຸກຄົນເດ້ ອາດຊິບໍ່ໄດ້ຍິນສຽງເພິ່ນເນາະສະເໝີ. ໄດ້ຍິນແຕ່ສຽງສາລານ້ອຍບໍ? ກໍຄືເພິ່ນເວົ້າເນາະ ບາງເທື່ອເຮົາຊິມາຄາດເອົາວ່າ ຕ້ອງເອົາສະເປັກແບບນີ້ແບບນີ້ ມັນກໍເປັນໄປບໍ່ໄດ້ເນາະ. ເຮົາກໍຕ້ອງເບິ່ງກ່ອນ ບາງຄົນເຮົາມາຄາດເອົາແລ້ວ ຄັນບໍ່ຖືກໃຈ ຫຼືວ່ານິໄສເຮົາບໍ່ຕົງກັນເນາະ ມັນກໍບໍ່ໂອເຄ ແມ່ນບໍ່? ກໍຄືກະທາງອ້າຍຜູ້ທີ່ວ່າເພິ່ນເຮັດບັດໃຫ້ຫັ້ນແຫຼະເນາະ ເພິ່ນກໍໃຫ້ເອື້ອຍນີ້ມາຫາ ແລ້ວກະໄດ້ໂອນເງິນມາໃຫ້ນ້ອງໄວ້ຊື້ບັດເຕີມເງິນເພິ່ນວ່າ ກະເປັນຈຳນວນ 500 ບາດເນາະ. ເອື້ອຍກະຊິຂໍມອບໃຫ້ເລີຍນ້ອງຫຼ້າເອີຍ. ຮອດມືເປັນທີ່ຮຽບຮ້ອຍເນາະ. ໄດ້ເຫັນໜ້າເຫັນຕາເພິ່ນແລ້ວບໍ່ກັບອ້າຍຄົນນີ້ຫະ? ເຫັນ. ຫຼໍ່ບໍ່? ຫຼໍ່ບໍ່? ຖືກໃຈຢູ່ບໍ່ເຫັນແລ້ວ? ກະ ຄັນສົມມຸດວ່າມື້ໃດມື້ໜຶ່ງແບບໃຫ້ເອົາເຮັດລູກເຮັດຜົວແບບນີ້ນະ ເອົາໄດ້ບໍ່ນ້ອງຫຼ້າ? ໜ້າຕາແບບເພິ່ນນີ້ນະ. ເບິ່ງໄປກ່ອນ. ເບິ່ງໄປກ່ອນເນາະ. ຍັງຕອບບໍ່ໄດ້. ຄືເພິ່ນກໍບໍ່ໄດ້ວ່າຫຍັງດອກນ້ອງຫຼ້າເອີຍ. ສົມມຸດວ່ານ້ອງຫຼ້ານີ້ບໍ່ມັກບໍ່ຮັກເພິ່ນເນາະ ກໍນັບຖືກັນແບບອ້າຍແບບນ້ອງ ຮັກແພງກັນເພິ່ນວ່າ. ເລື່ອງຫົວໃຈມັນກໍຫ້າມກັນບໍ່ໄດ້ເນາະ. ມັນບັງຄັບບໍ່ໄດ້. ໂດຍ ໂດຍ. ທາງນ້ອງກໍແບບມີເຟສມີລາຍຄັກແນ່ບໍ່ນ້ອງຫຼ້າ? ບໍ່ ມີແຕ່ລາຍ. ໂອ້ ມີແຕ່ລາຍເນາະ. ສະດວກແຈກຢູ່ບໍ່? ສະດວກ. ກໍຄືວ່າສະດວກເປັນທີ່ຮຽບຮ້ອຍເນາະ. ໂດຍ. ຄືຫຍັງບໍ່? ກໍຄືວ່າພ້ອມແຈກແຕ່ລາຍນ້ອງຫຼ້າເນາະ. ແມ່ນ. ຊິເປັນໜຸ່ມທາງໃດກະແລ້ວແຕ່ ຂໍແຕ່ໂອ້ລົມກັນເຂົ້າໃຈເນາະ. ແມ່ນ. ທັງເອື້ອຍທັງອ້າຍເດ້ຊະ ຍາດຕິພີ່ນ້ອງຂອງເຈົ້າຫັ້ນນະ ເພິ່ນໄປໃສ? ເພິ່ນກໍຢູ່ເຮືອນ. ເພິ່ນຢູ່ເຮືອນ. ເຈົ້າມີອ້າຍຈັກຄົນນ້ອງຫຼ້າ? ອ້າຍຄົນໜຶ່ງ. ເອື້ອຍຄົນໜຶ່ງ. ໂອ້ ໂດຍ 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 ໂດຍ. ມີທັງເອື້ອຍທັງອ້າຍ. ມີຢູ່ບໍ່ວ່າຫຼັງຈາກເປີດອົກເປີດໃຈມາແບບນີ້ຫັ້ນນະ ມີໜຸ່ມໆ ແບບວ່າເພິ່ນຊວນໄປຢູ່ຝັ່ງໄທນຳຢູ່ບໍ່? ກໍມີ. ມີຢູ່ບໍ່ນ້ອງຫຼ້າ? ມີ. ແລ້ວນ້ອງວ່າແນວໃດຊະ? ຍັງໃຫ້ຄຳຕອບບໍ່ໄດ້. ແມ່ນ. ເພາະວ່າເຮົາຫາກຮູ້ຈັກກັນເນາະ ຕ້ອງຄຸຍກັນກ່ອນ. ແມ່ນ. ຄຸຍກັນກ່ອນ ລົມກັນກ່ອນ. ແລ້ວທີນີ້ມີຢູ່ບໍ່ໜຸ່ມຕ່າງປະເທດ ເພິ່ນເຂົ້າມາຫານ້ອງ? ມີ. ມີຄືກັນ. ຫຼາຍຄົນຢູ່ບໍ່? ບໍ່. ຫຼັງຈາກເປີດໃຈມາໃນໄລຍະ 1 ເດືອນ ມີໜຸ່ມໆເຂົ້າມາຫາໃນປັດຈຸບັນນີ້ຈັກຄົນນ້ອງຫຼ້າ? ບໍ່. ບໍ່ຮູ້. ຖືວ່າຫຼາຍແມ່ນບໍ່? ຍັງວ່ານັບໄມ່ຖ້ວນ. ກໍຖືວ່າມີຢູ່ເນາະ. ສາວໂສດເປັນທຳມະດາເນາະ. ສາວໂສດແບບວ່າຍັງບໍ່ທັນມີແບບຄົນແບບຄອງໃຈຫັ້ນນະ. ໂດຍ. ຢູ່ໃນໄລຍະແບບລະເບິ່ງໃຈກັນຢູ່. ຍັງບໍ່ມີເຈົ້າຂອງວ່າຊັ້ນຊະເນາະ. ແມ່ນ. ບາງເທື່ອມີ ເຮົາອາດຊິບໍ່ກ້າເວົ້າເນາະ. ໃນເມື່ອເຮົາເວົ້າມາແລ້ວ ບາງເທື່ອຝ່າຍຊາຍເພິ່ນບໍ່ໄດ້ຄິດຫຍັງກັບເຮົາ ມັນກໍຊິເສຍເປົ່າແມ່ນບໍ່ລະ? ແມ່ນ. ເຮົາກະຖາມວ່າມີບໍ່ ກະເກັບໄວ້ໃນໃຈກ່ອນ. ຖ້າວ່າຮອດມື້ນັ້ນມາ ຫຼືວ່າເພິ່ນຮັບແບບວ່າເປັນຊູ້ເປັນແຟນ ເຫັນໜ້າເຫັນຕາກັນເນາະ ໂດຍຕົງແບບນີ້ຫັ້ນນະ ກະຈັ່ງວ່າກັນອີກເທື່ອໜຶ່ງລະເນາະ. ແຕ່ຄືເພິ່ນເວົ້າຫັ້ນແຫຼະ ຄັນວ່າຊິເອົາລູກເອົາຜົວກະອາຍຸ 25 ປີພຸ້ນ ຍັງຫຼາຍປີຢູ່ວ່າຊັ້ນ. ໃຫ້ໄລຍະເວລານີ້ແຫຼະເປັນເຄື່ອງພິສູດໄປເນາະ. ແມ່ນ. ພິສູດນິໄສໃຈຄໍຂອງຄົນຫັ້ນແຫຼະ. ແມ່ນ. ບາງເທື່ອເຮົາອາດຊິຕັ້ງເປົ້າໝາຍວ່າອາຍຸ 25 ປີ ບາງເທື່ອມັນບໍ່ຮອດກໍມີເນາະ. ແມ່ນ. ເລື່ອງຄົນຄອງໃຈ ເປັນເລື່ອງຂອງຫົວໃຈແບບນີ້ຫັ້ນນະ ບາງເທື່ອບໍ່ຮອດ ວ່າບາງເທື່ອມີຄົນຖືກໃຈນີ້ ເຮົາຢາກ ບາງເທື່ອເຮົາຄິດວ່າ ໂອ້ ຢາກຊິເອົາ ພາກັນມາສ້າງມາສາ ເຮັດອີ່ຫຍັງ ທຸລະກົງທຸລະກິດໄປນຳກັນ ຄ້າຂາຍນຳກັນແບບຊີ້ເນາະ. ມັນກໍຊິທຳນອງນີ້ແຫຼະ. ແຕ່ລະປີກໍເຮັດນາບໍ່ນ້ອງຫຼ້າ? ເຮັດ. ໄດ້ເຂົ້າຫຼາຍບໍ່? ໄດ້ 50 ພໍກິນ. ແມ່ນ. ຖ້ານ້ອງຫຼ້າຢາກຂາຍຫຍັງ ຢາກຄ້າຂາຍຫຍັງອະ? ຂາຍຂອງ. ຂາຍຂອງ ຂອງຊຳ ຂອງແຫ້ງ. ຂາຍເຄື່ອງ. ຂາຍເຄື່ອງຫຍັງ ຂາຍເຄື່ອງແບບຂອງແຫ້ງເຮົານີ້ແມ່ນບໍ່? ຂາຍຂອງຊຳອີ່ຫຍັງສັກຢ່າງແມ່ນບໍ່? ແມ່ນ. ແບບນີ້ບໍ່? ຮ້ານສະດວກຊື້ເລັກໆ ອັນນີ້ບໍ່? ເຮືອນນ້ອງຫຼ້າຢູ່ແຖວໃດ? ແບບແຄມວັດບໍ່ ຫຼືວ່າແຄມທາງບໍ່? ແຄມທາງ ແຄມວັດ. ຄ້າຂາຍນີ້ຄືໄດ້ແມ່ນບໍ່? ໄດ້. ອາດຊິໂອເຄຢູ່ເນາະ ເພາະວ່າເຮົາເຮັດຮ້ານຂາຍນ້ຳບໍ່ ແບບນີ້ເນາະ ອາດຊິໄດ້ຂາຍໄດ້ ເພາະວ່າຊ່ວງນີ້ອາກາດຮ້ອນຫັ້ນນະ. ຄິດຢາກຂາຍຢູ່ບໍ່ນ້ອງຫຼ້າ ຄັນມີຄົນລົງທຶນໃຫ້? ຢາກຂາຍ. ຢາກຂາຍຫຍັງ? ເອົາ ຄັນສົມມຸດວ່າເພິ່ນໃຫ້ງົບບໍ່ຫຼາຍແບບນີ້ຫັ້ນນະ ແຕ່ວ່າໃຫ້ທຳມາຫາກິນໄດ້ແບບນີ້ ຢາກຂາຍຫຍັງ? ຢ່າງເຊັ່ນ ນ້ອງມີເງິນສັກ 10,000 ນີ້ ນ້ອງຊິໄປລົງທຶນຂາຍຫຍັງ? ກະລົງທຶນຂາຍຂອງ. ຂອງນີ້ຄິດວ່າຫຍັງ? ເປັນພວກໃດ? ພວກເຂົ້າຕົ້ມຂະໜົມ ແບບນ້ຳດື່ມຫຍັງອັນນີ້ບໍ່ ຫຼືວ່າແນວໃດ? ແມ່ນ ນ້ຳປອງນ້ຳປັ່ນ. ຖ້າງົບ 10,000 ນີ້ ປະມານນ້ຳປັ່ນ ຫຼື ນ້ຳຊົງນີ້ ເອື້ອຍວ່າໄດ້. ແມ່ນ. ຖ້າເຮົາຊິຊື້ 10,000 ໄປຊື້ເຄື່ອງຂອງແຫ້ງມາຂາຍນີ້ບໍ່ໄດ້ ເຮົາຕ້ອງລົງທຶນເປັນນ້ຳປັ່ນດີກວ່ານ້ອງຫຼ້າ. ແມ່ນ. ເຮົາຕ້ອງພະຍາຍາມກະເຮັດ ແຕ່ມັນຊິຂາຍເນາະ ມັນກະຊິຂາຍງ່າຍ ອາກາດຮ້ອນຊີ້ເນາະ. ແມ່ນ. ຢາກຂາຍຢູ່ບໍ່ລະ? ຢາກຂາຍ. ຢາກຂາຍຢູ່ເນາະ. ເຈົ້າຂາຍນ້ຳນີ້ຮູ້ສຶກວ່າຊິມີຄົນມາຊື້ຫຼາຍໂລດ. ມີແນວດຶງດູດບໍ່? ແມ່ນ ເອົາຜູ້ສາວງາມເດ້ຊະ. ຊື້ຊ່ອຍຜູ້ສາວເນາະ. ແມ່ນ. ຂາຍຈົງຂາຍຈານນຳແດ່ແບບຊີ້ເນາະ. ໂດຍ ໂດຍ. ຕັ້ງແຕ່ເປີດໃຈມານີ້ກະເຄີຍມີຄົນຊິມາຫາຢູ່ບໍ່? ແບບຜູ້ບ່າວຊິມາຫານີ້? ກະມີ. ແຕ່ວ່າເຄີຍມາບໍ່? ທັນລະມາ ຍັງ. ອໍ ມີແບບນັດເຈີກັນຢູ່ບໍ່ນີ້? ຍັງບໍ່ມີບໍ່? ຍັງ. ແບບວ່າສົງການນີ້ ອ້າຍຊິມາຫຼິ້ນບ້ານຈັ່ງຊີ້ນະ ມີບໍ່ແບບນີ້ນະ? ບໍ່ ເພິ່ນວ່າມີແຕ່ຫຼັງສົງການ. ໂອ້ ມີແຕ່ຫຼັງສົງການ. ຫຼັງສົງການເນາະ. ຄືພ້ອມແບບຊິເຈີເພິ່ນບໍ່ນ້ອງຫຼ້າ? ກະ ຢ້ານວ່າເຫັນຕົວຈິງເພິ່ນນະ ຕົກໃຈຫຍັງແບບນີ້. ບໍ່. ບໍ່ເນາະ. ກະດີຄືກັນນີ້ແຫຼະທີ່ມາເຈີຕົວຈິງກັນເນາະ ຊິໄດ້ຮູ້ວ່າ ນີ້ມັນເຂົ້າຕາມສະເປັກເຮົາບໍ່ເນາະ. ແມ່ນ. ແບບນີ້ເຮົາແບບໄປຢູ່ນຳໄດ້ບໍ່ ແບບຖືກໃຈເຮົາບໍ່ຊີ້ເນາະ. ແມ່ນ. ມັນຈະດີກວ່າແບບຄຸຍກັນຫ່າງໆ ແລ້ວແບບດົນໆ ແບບເຖິງຂັ້ນວ່າຊິມາແຕ່ງມາຄອງ ໄປເຫັນຕົວຈິງ ໄປປ່ຽນໃຈນີ້ ມັນຊິຍາກໂຕນີ້ເນາະ. ນັ້ນແຫຼະ ເປັນວ່າຖືວ່ານັດເຈີກັນ ເປັນກັນຕົວຈິງກັນນີ້ ຖືວ່າເປັນຄວາມຄິດທີ່ດີຢູ່. ແມ່ນໆ. ມື້ນີ້ກໍອາກາດຮ້ອນ ຊິໄປທາງໃດນ້ອງຫຼ້າ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສບໍ່? ຢູ່ແຕ່ບ້ານ. ແມ່ນ. ແບບທາງນ້ອງນີ້ມັກໄປຫຼິ້ນໄປທ່ຽວຢູ່ບໍ່ນ້ອງຫຼ້າ? ກະໄປບາງເທື່ອ. ບາງເທື່ອບາງຄາວເນາະ. ມີບາງ ເປັນເລື່ອງທຳມະດາເນາະ ສາວໂສດ. ເຂົ້າໄປຫາໝູ່ຫາຄູ່ເນາະ ຫຼິ້ນນຳກັນດົນເທື່ອແມ່ນບໍ່ລະ? ແມ່ນ. ຊິໄປທຸກມື້ມັນກໍບໍ່ໄຫວແລ້ວເນາະ. ຄືຜູ້ຈົບຜູ້ງາມແບບນ້ອງແບບນີ້ນະ ຜູ້ບ່າວແຖວບ້ານນີ້ບໍ່ໄດ້ແຊວ ບໍ່ໄດ້ເຂົ້າມາຈີບບໍ່? ກະແຊວ. ເນາະ ຄັນຊິວ່າບໍ່ແຊວກໍຄືຊິເປັນໄປບໍ່ໄດ້ຫັ້ນນະ. ບໍ່ໄດ້ຫວັ່ນໄຫວບໍ່ ເວລາຜູ້ບ່າວມາແຊວມາຈີບນີ້? ບໍ່. ແບບນີ້ບໍ່ຖືກສະເປັກບໍ່ນ້ອງຫຼ້າ? ບໍ່ຖືກໃຈແບບນີ້ບໍ່? ແມ່ນ. ປ້າ ທຸກຄົນເອີຍ ສະແດງວ່າຕອນນີ້ຫົວໃຈນີ້ຍັງວ່າງຢູ່ເນາະ. ແມ່ນ. ຍັງໃຫ້ໂອກາດໜຸ່ມໆທຸກຄົນ ຍັງມີສິດເທົ່າທຽມກັນ. ຢາກທຳຄວາມຮູ້ຈັກກໍທັກທາຍເຂົ້າມາຫາເຮົາໄດ້ເນາະ. ແມ່ນ. ທາງທີມງານເຮົາກໍຊິໄດ້ເອົາລາຍນ້ອງເພິ່ນແຈກໃຫ້. ຈັ່ງໃດທີມງານເຮົາມີຫຍັງຖາມນ້ອງເພິ່ນບໍ່? ຄືຊິບໍ່ມີແຫຼະເນາະ. ຄືມາມື້ນີ້ກໍມາດູແບບຫຍັງ ພາລະກິດເນາະ. ແມ່ນ. ເຮົາກໍເຮັດໜ້າທີ່ຂອງເຮົາສຳເລັດແລ້ວ ອັບເດດຖາມເລື່ອງຫົວໃຈເພິ່ນກໍເປັນທີ່ຮຽບຮ້ອຍແລ້ວເນາະ. ແມ່ນ. ກໍມີແຕ່ຈົບຄລິບເທົ່ານັ້ນແຫຼະບາດນີ້ເນາະ. ກໍມາລຸ້ນນຳກັນວ່ານ້ອງເພິ່ນຊິໄດ້ເນື້ອຄູ່ທາງໃດ. ແມ່ນ. ແລ້ວກໍມື້ໃດຍາມໃດປີໃດເນາະ. ມາລຸ້ນກັນເລີຍເນາະ. ໂດຍ ໂດຍ ໂດຍ. ໃຜຊິເປັນຜູ້ໂຊກດີວ່າຊັ້ນຊະ. ໂດຍ ຕາມນັ້ນແຫຼະເນາະ. ໂດຍ ໂດຍ. ອາດຈະໄດ້ຂໍຕົວກັບບາດນີ້ນ້ອງຫຼ້າ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີ.